ມະຫາວິທະຍາໄລສະຫວັນນະເຂດ ເປີດຝຶກອົບຮົມວຽກງານຈັດຕັ້ງກໍ່ສ້າງພັກໃຫ້ພະນັກງານນຳພາຄຸ້ມຄອງຊຸດທີ 2 ກ້າວສູ່ການນຳພາໄລຍະໃໝ່ຂອງຄະນະພັກຮາກຖານພັກມະຫາວິທະຍາໄລສະຫວັນນະເຂດ ແມ່ນເອົາໃຈໃສ່ເນັ້ນໜັກໃຫ້ພະນັກງານສະມາຊິກພັກກຳແໜ້ນເຊື່ອມຊຶມວຽກງານກໍ່ສ້າງພັກ. ເຊິ່ງໃນຕອນເຊົ້າວັນທີ 23 ກຸມພາ 2026 ມະຫາວິທະຍາໄລສະຫວັນນະເຂດ ໄດ້ຈັດພິທີເປີດການຝຶກອົບຮົມວຽກງານຈັດຕັ້ງກໍ່ສ້າງພັກ ໃຫ້ພະນັກງານນຳພາຄຸ້ມຄອງຊຸດທີ 2 ໂດຍການຝຶກອົບຮົມດັ່ງກ່າວຈະດຳເນີນຕໍ່ເນື່ອງເປັນເວລາ 5 ວັນ ນັບແຕ່ວັນທີ 23 ຫາ 27 ກຸມພາ 2026 ນີ້. ໃນພິທີເປີດດັ່ງກ່າວ ໄດ້ຮັບກຽດຈາກທ່ານ ຄຳວິໄສ ຜຸຍຍະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງສະຫວັນນະເຂດ, ທ່ານຮອງສາດສະດາຈານປະລິນຍາເອກ ສິດທິໄຊ ໄຊຍະວົງ ເລຂາຄະນະພັກຮາກຖານ, ຮັກສາການຜູ້ອຳນວຍການມະຫາວິທະຍາໄລສະຫວັນນະເຂດ, ທ່ານ ເພັດສະໝອນ ເພັດພູວົງ ຮອງຫົວໜ້າສະຖາບັນຄົ້ນຄວ້າວຽກງານຈັດຕັ້ງ ແລະ ປົກຄອງ ຄະນະຈັດຕັ້ງສູນກາງພັກ, ເຊິ່ງທ່ານໄດ້ລົງມາເຂົ້າຮ່ວມ ແລະ ເປັນວິທະຍາກອນຈາກສູນກາງໂດຍກົງ. ນອກຈາກນັ້ນຍັງມີຜູ້ເຂົ້າຮ່ວມຈາກຄະນະຈັດຕັ້ງແຂວງ, ຄະນະກວດກາພັກແຂວງ, ຄະນະໂຄສະນາອົບຮົມແຂວງ, ອົງການຈັດຕັ້ງມະຫາຊົນ, ລວມທັງວິທະຍາກອນຈາກສູນກາງເຂົ້າຮ່ວມເປັນຈຳນວນຫຼາຍ. ສຳລັບຜູ້ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ມີທັງໝົດ 82 ທ່ານ, ໃນນັ້ນເປັນຍິງ 34 ທ່ານ, ເຊິ່ງທຸກທ່ານແມ່ນພະນັກງານນຳພາຄຸ້ມຄອງທີ່ດຳລົງຕຳແໜ່ງຢູ່ພາຍໃນມະຫາວິທະຍາໄລສະຫວັນນະເຂດ. ການຝຶກອົບຮົມໃນຄັ້ງນີ້ແມ່ນເນັ້ນໜັກເພີ່ມທະວີຄວາມຮູ້ຄວາມເຂົ້າໃຈທາງດ້ານທິດສະດີການເມືອງ, ວຽກງານຈັດຕັ້ງກໍ່ສ້າງພັກ, ການຍາດແຍ່ງ ແລະ ພັດທະນາສະມາຊິກພັກ, ວຽກງານກວດກາຄຸ້ມຄອງ, ລວມໄປເຖິງການຈັດຕັ້ງປະຕິບັດມະຕິຄຳສັ່ງ ແລະ ຂໍ້ກຳນົດຕ່າງໆຂອງພັກໃຫ້ມີປະສິດທິຜົນ ແລະ ຕົວຈິງ. ພ້ອມກັນນັ້ນຍັງເປັນໂອກາດດີໃຫ້ຜູ້ເຂົ້າຮ່ວມໄດ້ທົບທວນ, ແລກປ່ຽນ ແລະ ຮຽນຮູ້ຈາກປະສົບການຂອງກັນແລະກັນ ເພື່ອນຳໄປປັບປຸງ ແລະ ຍົກລະດັບຄຸນນະພາບວຽກງານຈັດຕັ້ງໃນຂອບເຂດຄວາມຮັບຜິດຊອບຂອງຕົນ. ທ່ານຮອງສາດສະດາຈານປະລິນຍາເອກ ສິດທິໄຊ ໄຊຍະວົງ ຮັກສາການຜູ້ອຳນວຍການ ໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມຕັ້ງໃຈ ແລະ ຕັ້ງໜ້າໃນການຮຽນຮູ້ຢ່າງຈິງຈັງຕະຫຼອດ 5 ວັນ, ເພາະການຝຶກອົບຮົມໃນຄັ້ງນີ້ຖືເປັນໂອກາດສຳຄັນທີ່ຈະຊ່ວຍໃຫ້ພະນັກງານນຳພາຄຸ້ມຄອງ ສາມາດຂະຫຍາຍທ່າແຮງ ແລະ ສ້າງຄວາມເຂັ້ມແຂງໃຫ້ກັບວຽກງານຈັດຕັ້ງພັກຢູ່ໃນໜ່ວຍຂອງຕົນ, ນຳໄປສູ່ການຮັບໃຊ້ການສຶກສາ ແລະ ການພັດທະນາຢ່າງຍືນຍົງ. ປັດຈຸບັນມີສະມາຊິກພັກ 300 ທ່ານ. ທ່ານ ຄຳວິໄສ ຜຸຍຍະວົງ ໄດ້ກ່າວຊົມເຊີຍຕໍ່ການຈັດຕັ້ງປະຕິບັດຂອງມະຫາວິທະຍາໄລສະຫວັນນະເຂດ ທີ່ໄດ້ໃສ່ໃຈ ແລະ ຕິດຕາມການຍົກລະດັບສິນລະທຳການເມືອງໃຫ້ກັບພະນັກງານຢ່າງຕໍ່ເນື່ອງ, ພ້ອມທັງໄດ້ຊຸກຍູ້ແນະນຳໃຫ້ຜູ້ເຂົ້າຮ່ວມ ນຳເອົາຄວາມຮູ້ທີ່ໄດ້ຮຽນຮູ້ໄປພັດທະນາການຈັດຕັ້ງພາຍໃຕ້ການຮັບຜິດຊອບ ໃຫ້ກາຍເປັນໜ່ວຍງານທີ່ໄດ້ຮັບຍ້ອງຍໍ ແລະ ເຊື່ອຖືໄດ້ ສົມດັ່ງກັບຈຸດໝາຍຂອງພັກ ແລະ ລັດ. ການຝຶກອົບຮົມຊຸດທີ 2 ໃນຄັ້ງນີ້ ຈຶ່ງເປັນກ້າວຍ່າງທີ່ສຳຄັນໃນການເສີມສ້າງທ່າແຮງຊັບພະຍາກອນມະນຸດ ດ້ານວຽກງານຈັດຕັ້ງກໍ່ສ້າງພັກໃຫ້ມະຫາວິທະຍາໄລສະຫວັນນະເຂດກ້າວໄປຂ້າງໜ້າດ້ວຍຄວາມເຂັ້ມແຂງ ແລະ ໝັ້ນຄົງ. ເລັ່ງດ່ວນທີ່ສຸດກໍຄືປັດຈຸບັນນີ້ແມ່ນພວກເຮົາຢູ່ໃນໄລຍະຂອງການກະກຽມການສ້າງແຜນການກຳນົດພະນັກງານນຳພາຄຸ້ມຄອງ ຢູ່ໃນແຕ່ລະເມືອງ, ຢູ່ໃນແຕ່ລະສະຖາບັນການສຶກສາ ຫຼືວ່າບັນດາພະແນກການ. ຢູ່ໃນຈຸດນີ້ແມ່ນພວກເຮົາຍັງບໍ່ໄດ້ທຳການເຄື່ອນໄຫວມາຮອດປັດຈຸບັນນີ້. ກະເນື່ອງຈາກວ່າພວກເຮົາມັນມີວຽກຕິດໆຕໍ່ໆກັນຫຼາຍອັນ. ພາຍຫຼັງທີ່ສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງ ມາຕໍ່ໃສ່ກອງປະຊຸມເລືອກຕັ້ງ ກະຮັບກະແລ້ວມື້ວານນີ້. ກະຊັ້ນໃນວຽກການສ້າງແຜນການກຳນົດພະນັກງານນຳພາຄຸ້ມຄອງນີ້ ພວກເຮົາ